ນ້ອຍຮັກການຜະຈົນໄພໃໝ່ໆ. ບ່າຍມື້ໜຶ່ງທີ່ແສນສົດໃສ, ພໍ່ແມ່ໄດ້ໃຫ້ຂອງຂວັນພິເສດແກ່ນາງ, ນັ້ນຄືສະມາດໂຟນ. ດ້ວຍສຽງຫົວທີ່ມ່ວນຊື່ນ, ນາງໄດ້ກຳມັນໄວ້ແໜ້ນ ແລະ ທັນໃດນັ້ນ, ປະຕູສີຟ້າທີ່ເຫຼື້ອມເປັນປະກາຍກໍປາກົດຂຶ້ນຢູ່ຕໍ່ໜ້າຂອງນາງ, ເປັນແສງສີທອງ. ມັນເບິ່ງຄືປະຕູໄປສູ່ໂລກໃໝ່. ນ້ອຍໄດ້ຍ່າງຜ່ານປະຕູເຂົ້າໄປ ແລະ ພົບວ່າຕົວເອງຢູ່ໃນໂລກທີ່ເຕັມໄປດ້ວຍແອັບທີ່ມີສີສັນ ແລະ ສັດດິຈິຕອນທີ່ເປັນມິດ. ຂະນະທີ່ນາງສຳຫຼວດ, ໜ້າຈໍໂທລະສັບຂອງນາງກໍສະຫວ່າງຂຶ້ນພ້ອມຂໍ້ຄວາມໃໝ່. ຕົວລະຄອນລຶກລັບທີ່ໃສ່ໜ້າກາກໄດ້ສົ່ງຄຳຂໍເປັນໝູ່ໃຫ້ນາງ. ນ້ອຍເງີຍໜ້າຂຶ້ນດ້ວຍຄວາມຢາກຮູ້ຢາກເຫັນ, ແຕ່ກໍຮູ້ສຶກບໍ່ແນ່ໃຈເລັກນ້ອຍ. ຕົວລະຄອນທີ່ໃສ່ໜ້າກາກໄດ້ຖາມວ່າ, ໂຮງຮຽນຂອງເຈົ້າຊື່ຫຍັງ? ເຈົ້າຢູ່ໃສ? ນິ້ວມືຂອງນ້ອຍຄ່ອຍໆເລື່ອນໄປເທິງແປ້ນພິມ. ນາງເກືອບຈະພິມຊື່ໂຮງຮຽນຂອງນາງ ແລະ ຕາມດ້ວຍທີ່ຢູ່ບ້ານຂອງນາງ. ແຕ່ສຽງນ້ອຍໆໃນຫົວຂອງນາງໄດ້ກະຊິບວ່າ, ຢຸດ! ນາງຈື່ໄດ້ສິ່ງທີ່ພໍ່ແມ່ຂອງນາງເຄີຍສອນ, ຫ້າມແບ່ງປັນຄວາມລັບສ່ວນຕົວໃຫ້ຄົນແປກໜ້າທາງອອນລາຍເດັດຂາດ. ຟອງຄວາມຄິດໄດ້ລອຍຢູ່ເທິງຫົວຂອງນາງ, ສະແດງໃຫ້ເຫັນໂຮງຮຽນ ແລະ ເຮືອນຂອງນາງ. ແຕ່ນ້ອຍໄດ້ສັ່ນຫົວຢ່າງໜັກແໜ້ນ, ບໍ່, ນາງຈະບໍ່ສົ່ງຂໍ້ມູນນັ້ນ. ນ້ອຍໄດ້ສືບຕໍ່ການເດີນທາງຂອງນາງ, ແຕ່ໃນບໍ່ດົນ, ນາງກໍໄດ້ໄປພົບມຸມທີ່ມືດມົນຂອງໂລກອອນລາຍ. ທັນໃດນັ້ນ, ໜ້າຈໍໂທລະສັບຂອງນາງກໍເຕັມໄປດ້ວຍຂໍ້ຄວາມສີແດງທີ່ໜ້າຢ້ານກົວ ແລະ ຮູບພາບທີ່ໜ້າຢ້ານ. ຫົວໃຈຂອງນາງເຕັ້ນແຮງ, ໂທລະສັບໄດ້ສ່ອງແສງສີແດງຄືກັບໄຟ ແລະ ນ້ອຍກໍຮູ້ສຶກບໍ່ສະບາຍໃຈ ແລະ ເປັນກັງວົນ. ນີ້ບໍ່ແມ່ນເລື່ອງມ່ວນອີກຕໍ່ໄປ. ນ້ອຍຮູ້ສຶກຢາກຮ້ອງໄຫ້ເລັກນ້ອຍ. ນາງຮູ້ຢ່າງແນ່ນອນວ່າຈະຕ້ອງເຮັດແນວໃດເມື່ອສິ່ງຕ່າງໆຮູ້ສຶກບໍ່ຖືກຕ້ອງ. ນາງໄດ້ປິດປະຕູວິເສດ ແລະ ຍ່າງຊື່ໄປຫາຫ້ອງຮັບແຂກທີ່ອົບອຸ່ນ, ຊຶ່ງແມ່ຂອງນາງກຳລັງນັ່ງຢູ່. ແມ່! ພໍ່! ນາງເວົ້າ, ພ້ອມທັງເອົາໂທລະສັບໃຫ້ພວກເພິ່ນເບິ່ງ. ພໍ່ແມ່ຂອງນາງຕັ້ງໃຈຟັງຢ່າງລະມັດລະວັງ, ໃບໜ້າຂອງພວກເພິ່ນເຕັມໄປດ້ວຍຄວາມເຂົ້າໃຈ. ພວກເພິ່ນຍິ້ມໃຫ້ຢ່າງອົບອຸ່ນ ແລະ ກອດນາງຢ່າງແໜ້ນໜາ, ເຮັດໃຫ້ຮູ້ສຶກປອດໄພ ແລະ ເປັນທີ່ຮັກ. ພວກເຂົາໄດ້ລົມກັນເຖິງວິທີການທີ່ຈະປອດໄພທາງອອນລາຍ. ພໍ່ຂອງນາງອະທິບາຍວ່າ, ໂລກອອນລາຍກໍຄືກັບຖະໜົນໃຫຍ່ນ້ອຍ, ບາງເສັ້ນທາງກໍສະຫວ່າງ ແລະ ເຕັມໄປດ້ວຍສິ່ງດີໆ, ແລະ ບາງເສັ້ນທາງກໍມືດມົນ ແລະ ຫຍຸ້ງຍາກ. ນ້ອຍຈິນຕະນາການເຖິງຖະໜົນທີ່ແບ່ງອອກເປັນສອງທາງ. ລູກມີທາງເລືອກສະເໝີ, ແມ່ຂອງນາງກ່າວເສີມ. ຈົ່ງເລືອກເສັ້ນທາງທີ່ສະຫວ່າງ, ເສັ້ນທາງທີ່ເຮັດໃຫ້ລູກຮູ້ສຶກມີຄວາມສຸກ ແລະ ປອດໄພ. ນ້ອຍພະຍັກໜ້າດ້ວຍຄວາມເຂົ້າໃຈ. ນາງໄດ້ເລືອກເສັ້ນທາງທີ່ສະຫວ່າງດ້ວຍຄວາມກ້າຫານ, ເຕັມໄປດ້ວຍຄວາມໝັ້ນໃຈ. ນັບຕັ້ງແຕ່ນັ້ນມາ, ນ້ອຍກໍໄດ້ກາຍເປັນນັກຜະຈົນໄພທີ່ສະຫຼາດຂອງໂລກອອນລາຍ. ນາງຖືສະມາດໂຟນທີ່ສ່ອງແສງຂອງນາງຄືກັບໄສ້, ພ້ອມທັງໃສ່ເຄື່ອງປ້ອງກັນແຫ່ງຄວາມຮູ້ ແລະ ຄວາມເມດຕາ. ດ້ວຍຮອຍຍິ້ມທີ່ພູມໃຈ, ນາງຮູ້ວິທີສຳຫຼວດຢ່າງປອດໄພ ແລະ ພ້ອມສະເໝີສຳລັບການຄົ້ນພົບໃໝ່ໆທີ່ມະຫັດສະຈັນ.